ສະບາຍດີທຸກຄົນ. ມື້ທີຫ້າຂອງການທ່ອງທ່ຽວ, ຊຸມເຮົາຕັດສິນໃຈເດີນທາງອອກຈາກວັງວຽງ ເຂົ້າສູ່ເມືອງເຟືອງ ໂດຍການເດີນທາງໃຊ້ເວລາ 1 ຊົ່ວໂມງເຄິ່ງເນາະພີ່ນ້ອງ. ພວກເຮົາເຊົ່າລົດຕູ້ຈາກວັງວຽງ ຂຶ້ນມາຕາມເສັ້ນທາງດ່ວນວຽງຈັນ-ວັງວຽງ. ອອກຈາກວັງວຽງມາປະມານ 30 ກວ່າກິໂລແມັດ, ຊຸມເຮົາກະມາແຍກລົງທາງຫີນເຫີບເນາະພີ່ນ້ອງ, ແລ້ວກະອອກຈາກຫີນເຫີບເຂົ້າມາສູ່ຕົວເມືອງເຟືອງນີ້ ກະບໍ່ແນ່ໃຈວ່າມີຈັກກິໂລແມັດ, ແຕ່ວ່າລວມໆແລ້ວອອກຈາກວັງວຽງມາຮອດເມືອງເຟືອງນີ້ກະຊິມີປະມານ 8 ເຖິງ 90 ກິໂລແມັດເນາະ. ແລ້ວເປັນຫຍັງຄືໃຊ້ເວລາຊົ່ວໂມງເຄິ່ງ? ເພາະວ່າທາງບ້ານເຮົາຄືຊຸມເຮົາຮູ້ກັນດີເນາະ, ມັນບໍ່ສາມາດແລ່ນໄດ້ເຕັມສະປີດໄດ້ເນາະ. ແລະຕອນນີ້ຊຸມເຮົາກໍຮອດເມືອງເຟືອງເປັນທີ່ຮຽບຮ້ອຍແລ້ວ. ສັນຍະລັກຂອງເມືອງເຟືອງກະຈະມີພູເຂົາສາມໜ່ວຍເນາະ, ທາງດ້ານໜ້າກໍເຫັນສອງໜ່ວຍ, ດ້ານຫຼັງກໍມີອີກໜ່ວຍໜຶ່ງເນາະ. ແລະຕອນນີ້ກະຄືຊຸມເຮົາຮອດລະເດີທີ່ພັກພີ່ນ້ອງ. ໂຕນີ້ເປັນທີ່ພັກຂອງຊຸມເຮົາ. ສອງຟາກຝັ່ງກະເຕັມໄປດ້ວຍທີ່ພັກ, ເພາະຊຸມເຮົາໄດ້ເລືອກເອົາໝ່ອງນີ້ແຫຼະ, ເລືອກເອົາໝ່ອງທີ່ທາງດ້ານໜ້າກະມີທີ່ພັກເນາະ. ແລະໂຕນີ້ກະເປັນແຂກຂອງຊຸມເຮົາແຫຼະ, ພາກັນລອຍນ້ຳສຳຜັດບັນຍາກາດຂອງເມືອງເຟືອງເນາະ. ເພາະວ່າຢູ່ວັງວຽງພວກເຮົາບໍ່ສາມາດເຮັດແນວນີ້ໄດ້, ເພາະວັງວຽງນ້ຳ ຄ່ອນຂ້າງຂຸ່ນ ແລ້ວກະຊ່ວງນີ້ນ້ຳແຮງເນາະ. ແຕ່ວ່ານ້ຳໂຕນີ້ໜ້າຈະເປັນນ້ຳລີກນະພີ່ນ້ອງ, ນ້ຳໃສໆດີພີ່ນ້ອງເອີຍ, ໃສ ປາກະຫຼາຍໆເນາະ. ຊຸມເຮົາມາພັກນີ້ ຊຸມເຮົາເອົາຢູ່ປະມານແປດເກົ້າຫ້ອງນະພີ່ນ້ອງ, ມີແຕ່ແປດເກົ້າຫ້ອງ. ທີ່ເມືອງເຟືອງ, ຕອນນີ້ເຮົາຢູ່ທີ່ເມືອງເຟືອງ ເປັນເຮືອນແພທີ່ດັງທີ່ສຸດຢູ່ໃນລາວໃນຕອນນີ້ເນາະ. ບໍ່ມີເຮືອນແພຢູ່ທາງໃດທີ່ຈະດັງສຸດລື່ນເມືອງເຟືອງເນາະ. ຕອນນີ້ຊຸມເຮົາກໍໄດ້ມາສຳຜັດບັນຍາກາດ, ຊຸມເຮົາທ່ຽວຫຼວງພະບາງ, ວັງວຽງ ແລ້ວກໍລົງມາເມືອງເຟືອງ. ຮອດເມືອງເຟືອງສວຍນີ້ ລຸກວັງວຽງມາເມືອງເຟືອງຊົ່ວໂມງເຄິ່ງເນາະ, ຊົ່ວໂມງເຄິ່ງ. ເຮົາກໍພາກັນໄປກິນເຂົ້າຢູ່ອ່າງນ້ຳຕົງ, ຫຼັງຈາກນັ້ນຊຸມເຮົາກໍໄປຫຼິ້ນຢູ່ທີ່ວັດ ຫຼິ້ນຢູ່ທີ່ວັດສິນໄຊເບາະ. ຫຼັງຈາກນັ້ນເຮົາກໍຊື້ເຄື່ອງຊື້ຂອງມາ ແລ້ວກໍມາເຮັດ. ຖ້າກໍລະນີວ່າມານຳໝູ່ນຳຄູ່ນີ້ ມີຄົນເຮັດອາຫານເປັນນີ້ດີທີ່ສຸດ ຄືໄປຊື້ຢູ່ຕະຫຼາດມາແລ້ວມາເຮັດເນາະ. ເພາະໝົດທຸກຫ້ອງ, ຫ້ອງໜຶ່ງນີ້ມັນຊິມີໝໍ້ຂາງ, ໝໍ້ໜຶ້ງເຂົ້າຫວດ, ໝໍ້ແຮ່ແຕກກະໂປະ, ຖ້ວຍບ່ວງຈານຊາມຢູ່ໃນຫ້ອງໝົດ, ແລ້ວກໍມີໝີ່ໄວ້ແຖມໃຫ້ສອງຫໍ່ພ້ອມເນາະ. ໝົດທຸກຫ້ອງເລີຍ ມີໄວ້ແຖມໃຫ້ສອງຫໍ່ເນາະ. ແລ້ວວັນນີ້ຊຸມເຮົາກໍເລີຍຊິເກັບໝີ່ໄວ້ກິນຕອນເຊົ້າ, ຕອນເຊົ້າເຮົາຊິເດີນທາງປະມານ 7 ໂມງ ອອກລົດກັບມາທ່ຽງວຽງ ແລ້ວກໍນັ່ງລົດໄປຮອດຈີນເນາະ, ນັ່ງລົດໄຟຮອດຈີນ. ສະນັ້ນເຮົາກໍເລີຍວ່າຕັດສິນໃຈວ່າພາກັນໄປຊື້ເຄື່ອງຊື້ຂອງມາເຮັດກິນ. ດຽວນີ້ກໍທີມງານຂອງຊຸມເຮົາກຳລັງເຮັດຢູ່ຫັ້ນ ທັງແຂກທັງຫຍັງຕ່າງ. ຂອງຊຸມເຮົານີ້ໂຊກດີໜຶ່ງວ່າເຮົາເຊົ່າລົດຕູ້ຂອງເຂົາຢູ່ວັງວຽງຫັ້ນແລ້ວ ເຂົາເອົາຄົນຂອງເຂົາມາເອງ ມາຄົວກິນໃຫ້ຊຸມເຮົາ. ຄັນຖ້າວ່າບໍ່ມີລາວນີ້ຫັ້ນນະ ກໍແມ່ນໜ້າທີ່ຂອງໄກ້ເປັນຜູ້ນຳພາຄົວກິນໃຫ້ເຂົາເຈົ້າກິນເນາະ. ຊຸມເຮົາກໍໂຊກດີໜ້ອຍໜຶ່ງ. ອີກຈັກໜ້ອຍໜຶ່ງກໍຊິອາບນ້ຳ. ມື້ກີ້ນີ້ພາກັນໂດດນ້ຳ ລອຍນ້ຳຢູ່ນີ້ພີ່ນ້ອງ. ແລ້ວກະຢູ່ເຮືອນແພຂອງຊຸມເຮົາຢູ່ນີ້ ຕິດກັບທ່າບັກຂອງເຂົາເລີຍເນາະ. ທ່າບັກໂຕນີ້ມັນມີໝູ່ບ້ານໜຶ່ງຢູ່ຫັ້ນເນາະ. ຖ້າຜູ້ໃດເອົາລົດມາກະຊິຂ້າມຫັ້ນມາ ແລ້ວກະເອົາລົດມາຈອດໄວ້ທາງຫຼັງໂຕຕຶກໂຕນີ້ກໍໄດ້ນະພີ່ນ້ອງ. ຕຶກເຮົາຢູ່ນີ້ເນາະ ຈອດທາງຫຼັງນີ້ກໍໄດ້. YouTube ອ່ະ. 而且你问这个做厨房那个姐姐，我们菜全部弄完了，这些菜全部炒进去了，还是。这是煮什么啊？啊？这是什么？中文不会说。中文不会说。你像瓜一样。ຕອນນີ້ຊິພາທຸກຄົນມາເບິ່ງຢູ່ໃນຫ້ອງຂອງຊຸມເຮົາເນາະ. ໃນຫ້ອງນີ້ມີໝົດທຸກຢ່າງເລີຍ, ແອ ໂຕນີ້ແອເນາະ, ລາຄາ 450,000 ຕໍ່ລອງກັນໄດ້. ອັນນີ້ເປັນລາຄາຂອງ ໃກ້ພັກພີ່ນ້ອງ. ມີອັນນີ້ ໝໍ້ຕົ້ມນ້ຳ ມີກາເຟ ມີໝີ່ໄວໆ ເພື່ອວ່າບາງຄົນມາແລ້ວບໍ່ໄດ້ໄປຕະຫຼາດເນາະ ບໍ່ມີລົດເນາະ ມີຄົກ ມີຖ້ວຍ ມີບ່ວງ ນ້ຳປູນ້ຳປາຄົບພີ່ນ້ອງ. ອອກມາທາງນອກນີ້ກໍມີ ຄັນຜູ້ໃດບໍ່ໄດ້ຊື້ເຄື່ອງມາເຮັດເອງກໍຊື້ນຳເຂົາເຈົ້າກໍໄດ້ ມັນມີເຮືອທີ່ເຂົາເຈົ້າມາຂາຍເຂົ້າຂາຍນ້ຳເນາະ. ມີເຮືອຕົວນີ້ ໂອ້ ມີຮອດຫອຍ ມີຮອດແມງໄມ້ ເອົ້າ ໄກ່ກໍມີ. ເຈົ້າທ່ຽວໄປທ່ຽວມານີ້ໝົດມື້ນີ້ໄດ້ຂາຍຈັກໂຕລະ? ໄປເອົາມາຫຼາຍຮອບແລ້ວອະ. ໂອ້ຍ ພໍແລ້ວ ກັບເຮືອນພັກຜ່ອນຊະຊັ້ນ. ເລີ່ມແລ້ວ ເລີ່ມແລ້ວພີ່ນ້ອງ ເລີ່ມແລ້ວ. ຄິດວ່າຊິບໍ່ມີຄົນຊັ້ນດອກ ຝັ່ງຊຸມເຮົານີ້ກໍມີຢູ່. ຢູ່ຫັ້ນກໍມີສາມຫ້ອງ ໂຕເໜືອນ້ອຍຫັ້ນກໍມີສອງສາມຫ້ອງ ໄຫຼມາທາງນີ້ນີ້ກໍມີ ຢູ່ໂຊນນັ້ນຫົກເຈັດຫ້ອງເກືອບເຕັມ. ແລ້ວມາຂອງແຂກຂອງຊຸມເຮົາກໍມີແປດຫ້ອງບວກໃສ່ ແຕ່ວ່າພິເສດສຸດກໍຄືເບື້ອງຂອງຊຸມເຮົານີ້ເນາະ. ຕັ້ງແຕ່ບ່ອນຂອງແຂກຊຸມເຮົາຢູ່ແປດຫ້ອງ ແລ້ວລື່ນຍາວໄປຮອດພຸ້ນ ມີເກືອບປະມານ 10 ປາຍຫ້ອງແຫຼະພີ່ນ້ອງ 10 ປາຍຫ້ອງ. ຄົນມາຢູ່ ຄົນມາຢູ່ ແບບວ່າມາແລ້ວກະຊ່ວຍກັນເຮັດກິນນະ ຄ້າຍໆຄອບຄົວດຽວກັນຊີ້ ມັນມີຄວາມສຸກ ມັນໄດ້ຟີລ ໄດ້ບັນຍາກາດດີພີ່ນ້ອງ. ສຸດຍອດພີ່ນ້ອງ ສຸດຍອດ. ເຟືອງນີ້ຫຼາກຫຼາຍຄັກຫຼາຍ. ຕອນນີ້ກໍເປັນເວລາ 11 ໂມງແລ້ວເນາະ 11 ໂມງ. ກຳລັງຊິປິດຄລິບພີ່ນ້ອງ ປິດຄລິບ. ມື້ນີ້ກໍມື້ສຸດທ້າຍ ໃສ່ບາດໄດ້ໜ້ອຍໜຶ່ງເນາະ. ໂອເຄເນາະ ຄລິບນີ້ກໍອາດຈະຈົບພຽງເທົ່ານີ້ເນາະ. ຖ້າຜູ້ໃດສົນໃຈວ່າຈະມານີ້ ກໍເຂົ້າເບິ່ງຄລິບເນາະ ວ່າຢູ່ນີ້ມັນກໍ ລາຄາບໍ່ຈະສູງສ່ຳຄາເຟ ຕ່ຳສຸດຄື 400,000 450,000 ບໍ່ມີອາຫານເຊົ້າ. ຄັນຖ້າວ່າ 500,000 550,000 ຈະມີອາຫານເຊົ້າເນາະ. ແລ້ວກໍຜູ້ໃດມານີ້ມັນຕ້ອງໄດ້ກະກຽມເຮັດເດ້ ຕື່ນມາມີໄວໆເນາະ. ມາແຖວນີ້ມັນມີຮ້ານຄ້າຂາຍໄດ້ ຊິມີແຕ່ວ່າພວກຂັບເຮືອມາຂາຍ ແຕ່ວ່າເຂົາເຈົ້າກໍສັ່ງມາຂາຍລາຄາສູງເນາະ. ດີແທ້ມັນຕ້ອງໄປຊື້ຕະຫຼາດແລ້ວກໍມາເຮັດກິນ. ຄັນວ່າມາເຮັດກິນນີ້ກໍຍາກ ເກືອ ແປ້ງນົວ ມີດ ພ້າ ຂຽງ ຖ້ວຍ ບ່ວງ ຈານ ຊາມ ໝໍ້ ແຮ່ ແປ້ງກະໂປະ ມັນມີເບິດທຸກຫ້ອງ ທີ່ວ່າເຂົາເຈົ້າເຮັດຫ້ອຍຢູ່ຫັ້ນນະ ຂ້າງຫ້ອງເນາະ. ຖ້າຫາກວ່າຖ້ວຍ ບ່ວງ ຈານ ຊາມບໍ່ພໍ ຫຍັງບໍ່ພໍ ແລ້ວແມ່ນຂຶ້ນໄປຫາຣີເຊັບຊັນຂອງເຂົາຫັ້ນ ເຂົາຈະຈັດການໃຫ້.